ສະບາຍດີເນາະ ເບິດທຸກຄົນເນາະ ມື້ນີ້ເນາະ ຂຶ້ນພູເນາະ. ໂອ້ຍ ງາມຄັກເນາະ ງາມຫຼາຍ. ໂອ້ຍ ມາເຢັນແທ້ນ້ຳເອີຍ. ບໍ່ໄດ້ສະຫຼາຍບໍ່ເວີຍ? ໃຊ່ເວີຍ ແກ່ນ ແກ່ນເອເລີຍເລີຍ. ເບິ່ງພີ່ນ້ອງ ໂອ້ຍ ມາພີ່ນ້ອງ ມື້ນີ້ກະຂຶ້ນພູ ທຳມະຊາດ ມາພົບຍິງນົກກິນໝາກໄຂ່ເນາະ. ນີ້ເນາະພີ່ນ້ອງ ກຳລັງຝົນຟ້າເນາະ ຊິໄປຕັດຍອດກໍເນາະ ກົກກໍ ເອົາຍອດມັນມາກິນພີ່ນ້ອງເອີຍ. ຢູ່ບ້ານເຮົາກໍຊ່ຳນີ້ແຫຼະ. ບ້ານເຮົາກໍຊ່ຳບ້ານເຮົານີ້ແຫຼະ. ໂອ້ຍ ລູກຄົງໃຫຍ່ ໂອ້ ກົກນ້ອຍກໍມີຄືກັນເນາະ ຍອດເນາະ. ໂອ້ ເບິ່ງພີ່ນ້ອງ ກົກກໍເນາະ ແຖວບ້ານເຮົາກໍແຕ່ກີ້ເຂົາເອົານີ້ແຫຼະ ເຮັດນາຄາ ສະໄໝລຸ້ນພໍ່ລຸ້ນແມ່ຍັງທັນພັດທະນາເນາະ. ເອົາອັນນີ້ແລ້ວກໍເອົາຫວ້າຍເນາະ ມັນເຮືອນແຕ່ກີ້ ໂອ້ຍ ລຳບາກເນາະ ແຕ່ກີ້ເນາະ ເພື່ອຊິໄດ້ເຮືອນ ບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ເອົາລົງມາແຕ່ພູນີ້ ເພື່ອຊິໄດ້ມຸງຫຼັງຄາເຮືອນ ໂອ້ ເຂົາເອົານີ້ກໍບໍ່ແມ່ນທຳມະດາ. ໂອ້ ໃບມັນຄັກເນາະ. ເບິ່ງພີ່ນ້ອງ ມັນຄືໃບເລື່ອຍເນາະ. ໂອ້ຍ ບໍ່ໄດ້ຕັດຖິ້ມໝົດບໍ່ ນີ້ບໍ່? ເຮັດແນວໃດນີ້ ຊິເຮັດໄດ້ຢູ່ບໍ່? ຮະ ຕັດແບບນີ້ເລີຍ. ເພິ່ນວ່າຊິເອົາອອກກ່ອນນີ້ ຊິເອົາຢອກກ່ອນ. ເອີ ຝາພັນບໍ່ເຂົ້າບໍ່ເອີຍ ຝາບໍ່ເຂົ້າບໍ່? ໂອ້ຍ ຕອນນັ້ນໃບຫຍັງ ຜັກອີເລີດເນາະ ແມ່ນເນາະ ພາສາລາວຜັກອີເລີດ ຊາບົວ ຈັກຜັກຫຍັງ ບັດສະໂຫຼດຫັ້ນແຫຼະເນາະ ໄຂ່ບໍ່ ບັດສະໂຫຼດ. ເອີ ບັດສະໂຫຼດ ໃຫ້ຈາມໄງ ຜັກອີເລີດນະ. ນີ້ຕັ້ງຢູ່ຢ່າງນັ້ນ ຈັກໜ້ອຍມັນຊິເບີດຢູ່. ຊິປ່ຽນກັນຕັດນະ ຕັດອອກເບິດແລ້ວນະເວີຍ. ໃບນີ້ເບິ່ງ ໂອ້ຍ ບໍ່ແມ່ນທຳມະດາເລີຍ. ໜ້າດຳແລ້ວຕອນນີ້ນະ ຫາກະແລ້ວກ່ຽວເຂົ້າ ຢາກໄດ້ຫຼໍ່ມັນກໍບໍ່ໄດ້ແລ້ວ. ຄັກ ຫຼັບຕະຫຼອດ. ສຽງຫຍັງ ສຽງຝົນບໍ່ ຝົນຕົກບໍ່? ໄດ້ແລ້ວເນາະພີ່ນ້ອງເນາະ ໄດ້ແລ້ວເນາະ ກົກໜຶ່ງເນາະ ຊິເບິ່ງເນາະ ຊິໃຫ້ເບິ່ງ ເບິ່ງຍອດ ຍອດກໍເນາະ ຍັງອີກກົກໜຶ່ງເນາະ ຊິຕັດເນາະ. ມື້ນີ້ຊິເອົາຈັກກົກເວີຍ ປະມານສີ່ກົກຫ້າກົກພໍເນາະ ນ້ຳໜັກເນາະ ທີ່ເອົາໄວ້ເນາະ ເພາະວ່າຈາກນີ້ໄປເຖິງບ້ານກໍປະມານໄດ້ຢູ່ໃນ 20 ກິໂລ 20 ຫຼັກເນາະ ຫຼືວ່າກວ່າເນາະ. ແຕ່ກໍໄປຕາມທຳມະຊາດນີ້ກໍມ່ວນຢູ່ ມ່ວນໆເນາະ ອາກາດເຢັນເນາະ. ໂອ້ຍ ຕັດແມ່ນທຳມະດາເດີ ລະວັງເດີ ພັນຂາຕົວຄອ ຊິໄດ້ບໍ່ໄດ້ເມືອ. ໂອ້ ກອງຄັກອັນນີ້ເຈ້ ເຮົາກໍມາເນາະ ຄືກອງຫຼັງເຈ້. ອັນນີ້ກໍເລີ່ມຕັດກົກທີສອງເນາະ ແຂງເວີຍ. ຖ້າບໍ່ໄດ້ຝົນ ລໍຝົນແລ້ວບາງຢ່າງນີ້. ເບິ່ງ ຊຸມເບິ່ງໃກ້ໆ ນີ້ນະ ປະມານນີ້ ນີ້ກໍຕຳ ຕຳ ຕຳ. ເບິ່ງນີ້ກິນນະ ກິນໃຫ້ເບິ່ງເນາະ. ລົດຊາດມັນ